ນນີ້ຍັງມາບໍ່ຮອດເທື່ອ ຈົນຄ່ຳຈົນມືດແລ້ວນີ້ນາ. ຮັລໂຫຼ ສະບາຍດີ ສະບາຍດີທຸກຄົນ ນີ້ນາເດີເນາະ. ຂໍໂທດທຸກຄົນຫຼາຍໆເນາະ ທີ່ວ່າຫ່າງຫາຍໄປດົນຫັ້ນນະ ເນື່ອງຈາກວ່າຊ່ວງຫຼັງນີ້ມັນມີເລື່ອງມີລາວຊຸນລະມຸນວຸ່ນວາຍແຮງເນາະ ມີຄວາມປ່ຽນແປງຫຼາຍຢ່າງ ແລ້ວກະອາທິດນີ້ນີ້ກະບໍ່ສະບາຍເນາະ ປ່ວຍໄປກະດົນເຕີບເນາະ ອາທິດໜຶ່ງ ເປັນຫວັດເນາະ ເປັນຫວັດໜັກຢູ່ ຕິດເຊື້ອໄວຣັສຫັ້ນນະ ກໍຈະມີອາການເຈັບຄໍແຮງ ແລ້ວກະຄັດຈະມູກ ບໍ່ໄດ້ກິນອາຫານ ບໍ່ໄດ້ລົດຊາດ ແລ້ວກະເຈັບຫົວ ໄຂ້ຂຶ້ນ ແລ້ວກະໄປຫາໝໍເນາະ ໝໍຈັດຢາໃຫ້ກິນ ກິນແລ້ວກະດີຂຶ້ນ ມື້ນີ້ກໍຖືວ່າດີ ແຕ່ກໍຍັງມີອາການເຈັບຄໍຢູ່ເນາະທຸກຄົນເນາະ. ກະເວົ້າດົນແລ້ວກະຄໍແຫບ ແລ້ວບັດນີ້ພໍ່ຢູ່ທາງບ້ານກະບໍ່ສະບາຍເນາະ ເພິ່ນໂທມາ ເພິ່ນວ່າເພິ່ນກະປ່ວຍໄດ້ປະມານອາທິດໜຶ່ງ ວ່າເປັນໄຂ້ ເປັນຫວັດ ແລ້ວກະຢູ່ບ້ານຂອງນີ້ນາຫັ້ນ ຄົນກະເປັນບັກຫຼາຍໆເນາະ ທັງໝູ່ບ້ານຫັ້ນແຫຼະ ເພາະວ່າເປັນຊ່ວງລະດູຝົນຫັ້ນນະ. ແລ້ວບັດນີ້ອັນນີ້ນາວ່າຊິກັບບ້ານ ແຕ່ວ່າຝົນຕົກໜັກ ແລ້ວຫົນທາງເຂົ້າບ້ານຂາດ ບໍ່ຮູ້ວ່າເຂົາເຈົ້າແປງອັນແລ້ວລະບໍ່ນະ ແຕ່ວ່າກໍຍັງກັບບໍ່ໄດ້ເທື່ອ. ແລ້ວມື້ນີ້ຫັ້ນ ນ້ອງສາວຂອງນີ້ນາເພິ່ນຊິກັບມາຈາກກຸງເທບເນາະ ທີ່ວ່າໄປທຳງານຢູ່ກຸງເທບໄດ້ 2 ເດືອນເບາະ ມື້ນີ້ເພິ່ນກໍກັບມາ ກະຂຶ້ນເຄື່ອງຈາກກຸງເທບມາລົງອຸດອນ ຈາກອຸດອນກະຂີ່ລົດມາລົງໜອງຄາຍເນາະ. ມື້ນີ້ປະມານ 4 ໂມງພຸ້ນແຫຼະ ແລ້ວກະຊິອອກໄປຮັບເພິ່ນເນາະ ແລ້ວກະຊິອັບເດດໃຫ້ເບິ່ງ ດົນແລ້ວບໍ່ໄດ້ອັບເດດ ກະຂໍໂທດຂໍອະໄພຫຼາຍໆທຸກຄົນ ທີ່ວ່າຫ່າງຫາຍໄປດົນຫັ້ນນະ. ບັດນີ້ນ້ອງໃພ້ຂອງນີ້ນາກະບໍ່ໄດ້ຈ້າງເພິ່ນແລ້ວ ເນື່ອງຈາກວ່າບໍ່ມີງົບປະມານ ໃຫ້ເພິ່ນໄປເຮັດວຽກແລ້ວ ເພິ່ນກະໄປທຳງານຢູ່ທີ່ອື່ນແລ້ວ ກະຢູ່ນະຄອນຫຼວງແຫຼະ. ແລ້ວກະຫຼານຊາຍກະມາສອງຄົນ ກະມາເຮັດວຽກຢູ່ວຽງຄືກັນ. ແລ້ວກະຫຼານຊາຍຜູ້ໜຶ່ງທີ່ວ່າໄປຮຽນພາສາເກົາຫຼີຫັ້ນ ກະພັກຢູ່ຫັ້ນແຫຼະ ກະເຮັດວຽກໄປນຳ ຮຽນໜັງສືໄປນຳເນາະ. ເຮັດວຽກກະເດືອນໜຶ່ງ 2 ລ້ານ 5 ເງິນກີບນະ ເງິນບາດບໍ່ຮູ້ເທົ່າໃດເນາະ 2 ລ້ານ 5 1,000 ເງິນບາດ 1,000 ຕົກເປັນເງິນກີບກະ 600,000 ປາຍ ປະມານ 670,000 ນີ້ແຫຼະ. ແລ້ວກະຍັງຢູ່ນີ້ຢູ່ເນາະ. ອ້າຍກະໄປເຮັດວຽກແລ້ວ ໄປຂັບລົດ ຂັບລົດເທເລີ ຂັບລົດລາກຫັ້ນນະ ແຕ່ວ່າຫົນທາງບໍ່ດີ. ແລ້ວມື້ວານນີ້ເບາະ ມື້ວານຫຼືມື້ກ່ອນ ເພິ່ນສົ່ງອັນຄລິບມາວ່າໄຟໄໝ້ລົດ ໄໝ້ທາງລຸ່ມ ແຕ່ວ່າກະບໍ່ໜັກ ເພິ່ນດັບທັນ ກະບໍ່ໄດ້ມີບັນຫາຫຍັງຫຼາຍ. ແລ້ວບັດນີ້ກະແມ່ເນາະ ແມ່ກະຍັງ ກະດີຂຶ້ນຢູ່ເນາະ ດີຂຶ້ນເລື້ອຍໆ ແຕ່ກະຍັງບໍ່ສາມາດກັບບ້ານໄດ້ເທື່ອນະທຸກຄົນ. ມີແຕ່ພໍ່ແຫຼະ ບັດນີ້ຖ້ານ້ອງສາວມາແລ້ວ ພວກເຮົາວ່າຊິໄປຮັບພໍ່ຢູ່ບ້ານ ແລ້ວເອົາມາຢູ່ວຽງພີ້ນຳເນາະ ແຕ່ວ່າເພິ່ນບໍ່ມາ ເພິ່ນເປັນຫ່ວງບ້ານຫຼາຍ ມາກະບໍ່ມີໃຜຢູ່ບ້ານເລີຍ. ເພິ່ນກະຍັງລ້ຽງສັດ ແລ້ວກະປູກຝັງປູກພືດອີ່ຫຍັງຢູ່ຫັ້ນນະ ຍັງບໍ່ຢາກມາ. ແຕ່ວ່າມັນກະເພິ່ນຢູ່ຄົນດຽວ ອາຍຸຫຼາຍແລ້ວຫັ້ນນະ ກະເປັນຫ່ວງ ແຕ່ວ່າລູກຫຼານກະບໍ່ສາມາດກັບໄປຢູ່ນຳໄດ້ເທື່ອເນາະ ເພາະວ່າທຸກຄົນກະຕ້ອງດີ້ນຮົນ ຕ້ອງຫາວຽກຫາເງິນມີລາຍໄດ້ຫັ້ນນະ. ແລ້ວບັດນີ້ຖ້າວ່າຈະໃຫ້ລູກຫຼານກັບໄປຢູ່ນຳ ມັນກະເປັນເລື່ອງຍາກຢູ່ທີ່ຈະຢູ່ດົນຫັ້ນນະເນາະ ເພາະວ່າມັນບໍ່ມີລາຍໄດ້ຢູ່ບ້ານນັ້ນ. ຢູ່ປະມານເດືອນໜຶ່ງຢູ່ໄດ້ຢູ່. ນີ້ນາກະຄິດວ່າຊິກັບໄປ ແຕ່ກະລໍເບິ່ງກ່ອນວ່າຫົນທາງເຂົ້າບ້ານເຂົາເຈົ້າແປງແລ້ວລະບໍ່ ແລ້ວກະນ້ອງສາວມາ ແລ້ວກະວ່າຊິພາກັນກັບນຳກັນ. ທີແລກວ່າຊິໃຫ້ນ້ອງຊາຍກັບໄປກ່ອນ ແຕ່ວ່າເງິນເດືອນບໍ່ອອກ ເງິນເດືອນບໍ່ອອກເທື່ອ ເພິ່ນວ່າຖ້າເງິນເດືອນອອກແລ້ວຊິກັບໄປເປັນພໍ່. ອ້າຍກະບໍ່ໄດ້ຢູ່ໄຊຍະແລ້ວ ກະເຮັດວຽກຢູ່ຕ່າງແຂວງເລື້ອຍໆໄປຫັ້ນແຫຼະ. ມື້ນີ້ເວົ້າຫຼາຍກະຮູ້ສຶກເຈັບຄໍທຸກຄົນ. ດຽວບັດເວລາໄປຮັບນ້ອງສາວແລ້ວຊິອັບເດດໃຫ້ທຸກຄົນເບິ່ງເດີ ແລ້ວກະຊິອັບເດດເລື່ອງລາວຕ່າງໆ ຄອບຄົວແມ່ຫຍັງຊີ້ແຫຼະເນາະ. ກະທຸກຄົນຕິດຕາມມາກະຮູ້ເນາະວ່າແມ່ຂອງນີ້ນາເພິ່ນອຸບັດຕິເຫດ ແລ້ວກະໄດ້ຮັບການຜ່າຕັດ ແລ້ວຕອນນີ້ກະມາຢູ່ນະຄອນຫຼວງພັກຟື້ນ ເພາະວ່າຢູ່ບ້ານມັນບໍ່ມີຫຍັງຫັ້ນນະ ອຳນວຍຄວາມສະດວກບໍ່ໄດ້ຊັ້ນຊະ. ມາຢູ່ພີ້ກະໄດ້ເຮືອນເຊົ່າເຂົາຊື້ເນາະ ເຊົ່າຫ້ອງຢູ່ ກະຢູ່ໄດ້ຫຼາຍເດືອນເຕີບແລ້ວ ໂອ້ 6-7 ເດືອນແລ້ວວະ. ພໍ່ຢູ່ບ້ານຜູ້ດຽວ ວ່າຊິເອົາພໍ່ມາຢູ່ນຳ ແຕ່ເບິ່ງແລ້ວມັນກະອຶດອັດຢູ່ເນາະ ເພາະວ່າຄົນເຖົ້າຄົນແກ່ເຂົາເຈົ້າກະຊິນເຄີຍກັບການຢູ່ບ້ານ ແຕ່ມາຢູ່ທີ່ອຶດອັດແບບນີ້ເພິ່ນກະໜ້າຈະບໍ່ຊິນ. ດຽວຈັກໜ້ອຍຊິໄປຮັບນ້ອງສາວ. ອັນນີ້ກະແມ່ນແຖວແຄມຂອງເນາະ ຊ່ວງ 2-3 ມື້ຫຼັງນີ້ເປັນເທດສະການບຸນຊ່ວງເຮືອປະຈຳປີຂອງ ສປປ ລາວ ຢູ່ທີ່ທ່າວັດຈັນ. ແຕ່ວ່ານີ້ນາບໍ່ໄດ້ມາທ່ຽວມາຫຼິ້ນເລີຍເນາະ ເນື່ອງຈາກວ່າບໍ່ສະບາຍ ແລ້ວກະມາກະຄົນຫຼາຍແດ່ ມັນແດດຮ້ອນແດ່ ກະເລີຍບໍ່ໄດ້ມາເນາະ. ປົກກະຕິທຸກປີກໍຈະມາເບິ່ງຢູ່ ແຕ່ວ່າປີນີ້ບໍ່ໄດ້ມາເລີຍ. ມື້ນີ້ຜ່ານມາເຂົາເຈົ້າກະປິດບູດແລ້ວ ກະຈົບລົງແລ້ວເນາະ ເທດສະການບຸນຊ່ວງເຮືອທ່າວັດຈັນ. ອັນແຖວນີ້ກະທາງໄປສະພານເນາະທຸກຄົນເນາະ. ຊ່ວງນີ້ກະເປັນຊ່ວງຍາມແລງນະ 4 ໂມງກະລົດຈະຕິດໜ້ອຍໜຶ່ງ ເພາະວ່າເປັນຊ່ວງທີ່ເຂົາເຈົ້າເລີກວຽກເລີກງານມາຫັ້ນນະ. ລົດກໍຈະຕິດຢູ່. ກະຈາກຫ້ອງໄປພຸ້ນໃຊ້ເວລາກະປະມານ 40 ນາທີພຸ້ນໃດ໋ ກະໄກເຕີບໃດ໋ ໄປຫາສະພານກະໄດ້. ດຽວນີ້ກໍມາໃກ້ຊິຮອດສະພານແລ້ວ. ແຖວນີ້ກໍແຖວແຄມຂອງນີ້ແຫຼະທຸກຄົນ. ຂໍອະໄພສຽງເນາະ ສຽງບໍ່ຄ່ອຍດີປານໃດ ເນື່ອງຈາກວ່າເຈັບຄໍຢູ່. ມື້ນີ້ນີນາມາຮັບນ້ອງ ກໍເອີ້ນລົດແທັກຊີມາຮັບນ້ອງ. ເພິ່ນນັດວ່າ 4 ໂມງເຄິ່ງພຸ້ນເດ້ ເຮົາກໍເຜື່ອເວລາໄປ ໄປຮອດດ່ານກ່ອນ. ຮອດແລ້ວເດີ ຮອດດ່ານແລ້ວ ແຕ່ວ່ານ້ອງສາວຍັງບໍ່ຮອດເທື່ອ. ທຸກຄົນ ດຽວນີ້ນີນາມາຮອດອັນດ່ານແລ້ວເນາະ ດ່ານວຽງຈັນໜອງຄາຍ. ມາຮອດຕັ້ງແຕ່ 4 ໂມງເຄິ່ງພຸ້ນແຫຼະ ເພາະວ່ານ້ອງສາວບອກວ່າ 4 ໂມງເຄິ່ງເພິ່ນຊິຂ້າມມາຮອດທາງນີ້ ແຕ່ວ່າດຽວນີ້ 6 ໂມງແລ້ວ ນ້ອງສາວກໍຍັງບໍ່ຂ້າມມາເທື່ອເນາະ. ເພິ່ນວ່າລົດຫາກໍອອກຈາກອຸດອນມາ ເຮົາກໍຖ້າຢູ່ນີ້ເປັນເວລາດົນເຕີບເນາະ. ນັ່ງຢູ່ນີ້ແຫຼະຖ້ານະ ຕາເວັນຈົນຊິຕົກດິນແລ້ວ ດຽວນີ້ຕົກດິນແລ້ວກໍຊິມືດແລ້ວ. ລໍຖ້ານ້ອງສາວຂ້າມມາເນາະທຸກຄົນ. ມາລໍຖ້ານາງ ຈັກຊິຮອດຈັກໂມງ. ຫາກໍອອກຈາກອຸດອນມາ ດຽວນີ້ເປັນເວລາ 6 ໂມງແລ້ວດຸ. ບອກໃຫ້ມາຖ້າຕັ້ງແຕ່ 4 ໂມງເຄິ່ງພຸ້ນ. ບໍ່ເຄີຍຕົງເວລາເລີຍເນາະ. ດຽວນີ້ກໍຄ່ຳກໍມືດແລ້ວເດີ ນີ້ນະ ຍັງມາປານນີ້ເທື່ອ ທຸກຄົນ ເບິ່ງແມ ຈົນມືດລະດຽວນີ້.